ເອົາ ສະບາຍດີເນາະ, ມື້ນີ້ກໍເປັນມື້ວັນທິດເນາະ, ແລ້ວມື້ນີ້ຈະພາຄອບຄົວໄປກິນບຸບເຟຢູ່ລາຊະວົງ ໂຮງແຮມລາຊະວົງ. ຜູ້ໜຶ່ງ 18 ຫຼຽນເນາະ. ອໍ ມື້ນີ້ເຮົາກໍຈອດລົດ ເຮົາກໍຍ່າງໄປເນາະ, ຍ່າງໄປທາງໃນ ເຂົ້າໄປທາງໃນ ຢູ່ເບື້ອງຊ້າຍມືຈະມີຮ້ານອາຫານເນາະ, ໄປແລ້ວກໍຈະມີອັນນີ້ເນາະ ເປັນປີ້ງຈີນເນາະ, ໂຊນນີ້ເປັນປີ້ງຈີນ. ອັນນີ້ແລ້ວກໍເປັນເຝີເນາະ ເຝີໝາລ່າ. ເບື້ອງນີ້ຈະເປັນອາຫານທະເລເນາະ, ຈະມີປູ ປາ ກຸ້ງ ແລ້ວກໍມີຊີ້ນເນາະ ເປັນຊີ້ນດາດເນາະ ຊີ້ນຈຸ່ມນະ ໂຕນີ້ນະ. ອັນນີ້ກໍເປັນໂຊນອາຫານເນາະ, ເຮົາກໍເລືອກແກະກິນຕາມໃຈ. ອັນນີ້ກໍເປັນເຝີເນາະ. ອັນນີ້ກໍເປັນອາຫານແບບວ່າປີ້ງຈີນ ປີ້ງຫຍັງເນາະ. ມັນກໍຈະມີຈຸ່ມເນາະ ຈຸ່ມໝາລ່າ ແລ້ວກໍມີແຊລມອນ ແຊລມອນສົດໆເນາະ. ອັນນີ້ກໍບັນຍາກາດທາງໃນເນາະ ໃນຮ້ານເນາະ, ຈະເປັນໂຕະທີ່ນັ່ງແລ້ວກໍກິນແບບເນາະ ແລ້ວກໍເປັນແຊລມອນສົດໆ ແລະ ແຊລມອນນີ້ນະ ຈານແຊບໆນະ. ເອົາ ເວລາເຮົາກິນອີ່ມແລ້ວ ເຮົາກໍຈະຂຶ້ນລິບໄປຊັ້ນທີ 36 ເນາະ, ຂຶ້ນໄປ 36 ໄປແລ້ວກໍຈະມີຄັນໄດແດງ. ໂອ້ ວິວງາມຂະໜາດເນາະ, ຊັ້ນດາດຟ້າເນາະ ຊັ້ນນີ້ນະ. ຍ່າງຂຶ້ນໄປຊັ້ນສຸດທ້າຍເລີຍ ຊັ້ນວິວທີ່ເຫັນນະຄອນຫຼວງວຽງຈັນເນາະ. ເປັນພາບບັນຍາກາດທີ່ວ່າ 360 ອົງສາ. ນີ້ ໂຊນນີ້ກໍໂຊນທີ່ມີວິວງາມໆເນາະ, ຈະເຫັນທາດຫຼວງ ບໍ່ ເຫັນປະຕູໄຊເນາະ. ອັນນີ້ຈະເຫັນວິວຂອງນະຄອນຫຼວງເລີຍ ນີ້ງາມ. ເປັນພາບທີ່ວ່າງາມເນາະ, ຂຶ້ນມາໃນບ່ອນດຽວກໍຈົບເລີຍເນາະ. ຕຶກທີ່ສູງທີ່ສຸດໃນປະເທດລາວເນາະ. ໄປຕອນນີ້ກໍເອົາພາບບັນຍາກາດນະຄອນຫຼວງວຽງຈັນເນາະ. ວິວງາມຫຼາຍວິວ ເຫັນບໍ່? ນະຄອນຫຼວງວຽງຈັນຕອນຄ່ຳຄືນເນາະ, ຝົນທີ່ວ່າຕົກລົງມາ. ເບື້ອງນີ້ກໍຄັກໆ ງາມໆ ບັນຍາກາດເນາະ, ເຕັມໄປດ້ວຍທີ່ວິວງາມເນາະ. ຍ່າງເລາະຊົມບັນຍາກາດເນາະ. ວິວນີ້ກໍງາມຄືກັນເນາະ. ບັດກິນ ບັດລະເຮົາກໍລົງໄປເນາະ ບັດນີ້ເນາະ, ກັບແລ້ວເດ້ບັດນີ້, ຖ່າຍຮູບແລ້ວກໍກັບລົງໄປ. ຝົນຕົກແດ່ເນາະ. ເອົາ ບັດນີ້ເຮົາກໍໄດ້ເວລາກັບ.